ສະບາຍດີ. ດຽວນີ້ກະ 4 ໂມງຕອນສວຍ. ມື້ນີ້ກະຊິໄດ້ພາອ້າຍໃຫຍ່ຊ່ອງກິນກັບໄປ ສະບາຍດີພີ່ນ້ອງ ມາຢ້ຽມຢາມ ມາເບິ່ງໄຮ່ເບິ່ງສວນຢູ່ເມືອງເຟຣສໂນ. ສົນໃຈເລື່ອງນີ້ ສົນໃຈຢູ່ເນາະ. ບໍ່ສູ່ໄດ້ເຫັນ ບໍ່ສູ່ໄດ້ເຫັນ. ແມ່ນ. ເມືອງຟຣີມອນນີ້ກະບໍ່ມີເດ້ເນາະ ແບບນີ້. ບໍ່ມີ. ມີແຕ່ກະສວນໝາກເກຣບຂອງຄົນຕ່າງຊາດເຂົາ ມີແຕ່ໄປຖ່າຍນີ້ຊື່ໆ. ເຮົາບໍ່ກ້າເຂົ້າໄປດອກ ເຮົາບໍ່ຮູ້ຈັກເຂົາ. ມື້ນີ້ກະຊິພາອ້າຍໃຫຍ່ມາເບິ່ງສວນຢູ່ເມືອງເຟຣສໂນ ລັດຄາລິຟໍເນຍ ເປັນແບບໃດເນາະ. ອັນນີ້ກະຊິເປັນສວນຂອງຄົນລາວ ອັນນະ ທາງຫຼັງຫັ້ນເພິ່ນກະປູກບັກເຂືອ ບັກເຂືອຍາວເນາະ. ເຂືອຍາວ ບັກເຂືອມົນ. ອັນນີ້ເພິ່ນກະປູກຫຼາຍເອເກີເດ້ນີ້ ແລ້ວກະເບື້ອງນີ້ເພິ່ນກະປູກບັກຮາກ ບັກລອຍ ຫຼາຍຢ່າງ. ແລະມື້ນີ້ເຮົາຊິມາ ເພາະວ່າມີອັນນະ FC ເພິ່ນມາຈາກອັນ ເບເອເຣຍ. ໂອ້ ເພິ່ນຢາກອັນນະ ຢາກເຫັນເຮົາ ບອກອອກມາຫຼິ້ນນຳລະ ເພິ່ນພາກັນຊຸມແຊວກັນຢູ່ພຸ້ນ ໄດ້ຍິນສຽງເພງ. ໂອເຄ ບັດນີ້ພວກເຮົາກະຊິພາກັນໄປເບິ່ງທາງພຸ້ນເນາະ. ເພງນີ້ອາດຈະເປັນຄອບປີໄຣເນາະ ເຮົາກະຊິໄດ້ອັນນະ ຕັດສຽງດົນຕີອອກ. ສະບາຍດີຄົນບ້ານນອກ. ສະບາຍດີ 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 ສະບາຍດີຄົນບ້ານນອກເບິດທຸກຄົນ. ສະບາຍດີ. ໂອ້ ໂອ້ ນີ້ບ້ານນອກແທ້ບໍ່ນີ້? ແມ່ນໆ ສວນໄຮ່ສວນນາບໍ່ນີ້? ດຽວນີ້ເຮົາກໍຢູ່ບ້ານນອກນະ. ແຕ່ນ້ອຍ ກິນແລ້ວໄປ ກິນແລ້ວໄປ. ໂອ້ ບໍ່ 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 ດຽວ ໄປ ກິນແລ້ວໄປບໍ່? ເບິ່ງນີ້ກ່ອນເດີ. ບໍ່ຈື່ເດີ ເດີ. ຊິແນະນຳແດ່ ບ່າວຊິແນະນຳກັນກໍໄດ້. ໂຈ້ ອ້າຍຊິແນະນຳກັນເດີ. ໂອເຄ ໂອເຄ. ອ້າວ ແມ່ນຫຍັງຫົດນ້ຳກັນ? ຂ້ອຍບອກຫາເຈົ້າພາບ. ໂຊກດີ ໂຊກດີປີໃໝ່ຊັ້ນນະ. ປີໃໝ່ເດ້ ເຈົ້າໄປຢູ່ເມືອງລາວເດ້ຕອນປີໃໝ່. ໂອເຄ ໂອເຄ. ອັນນີ້ຍ້ອນຫຼັງ ຍ້ອນຫຼັງ. ຂອງຝາກ ຂອງຝາກມາເດີ. ເພິ່ນມາ ເພິ່ນເປັນຣັດເຊຍ ເພິ່ນມາແຕ່ ເຈົ້າມາຄືບໍ່ເນາະ? ທ່ານ ສະມາຍດີແມ່ ສະມາຍດີ ສະມາຍດີ ທຸລະກິດນີ້ ຈີ່ວ່າ ຈີ່ວ່າ ຈີ່ ຈີ່ ມັນເປັນປາ ເຂົ້າໃຈ. ໄອ້ເຈົ້າ ບໍ່ຕ້ອງ ເຮົາໄດ້ຊື້ວ່າກິນແລ້ວຢູ່ ບໍ່ຕ້ອງກິນແລ້ວໄປ. ບໍ່ ພວກຂ້ອຍຊິມາກິນແລ້ວກໍໄປໄດ້ນີ້. ຮະ? ກິນແລ້ວຢູ່ຕໍ່ ບໍ່ແຫຼະ ມັນຄ່ອຍມ່ວນ ຖ້າກິນແລ້ວໄປມັນບໍ່ມ່ວນລະ. ມັນກໍບໍ່ສົມຊື່ແລ້ວເວີຍ. ໄອ້ເຈົ້າ ລາວວ່າກິນແລ້ວໄປ ບໍ່ຕ້ອງໃສ່ຊື່ກິນແລ້ວໄປ ກິນແລ້ວຕ້ອງຢູ່ຕໍ່. ກິນແລ້ວກໍຕຸນ. ເຂົ້າໃຈເດີເຈົ້າເດີ ເພາະວ່າເຫັນກັນມື້ວານນີ້ເນາະ ມື້ຄືນນີ້ເນາະ ມື້ນີ້ມາມ່ວນເພີ່ມອີກ ເພີ່ມກັນໄປອີກ ເພີ່ມກັນມາ. ຮັກແພງກັນເດີ ຮັກແພງກັນເດີ ບໍ່ໃກ້ໃຜກໍຢ່າ ຮັກແພງກັນເດີ. ເຈົ້າຊິເອົາຫຍັງ ເຈົ້າຊິເອົາຫຍັງ ເຈົ້າຊິເອົາໂຄລາບໍ່? Bacon cheeseburger, wonton tacos, appetizer. ຊາວລາວເຮົາຢູ່ດີມີແຮງບໍ່? And bacon all wrapped in a wonton shell. ອອກມາຈາກໂຮງໝໍ ເຄີຍກັບໄປ ເພາະວ່າອອກມາປັບ ມື້ນີ້ເຂົາເຈົ້າຍັງບໍ່ໄດ້ເອົາອອກ ໄປລອງກິນເບຍເບິ່ງເນາະ. ຖ້າເຄີຍ ລອງກິນເຫຼົ້າເບິ່ງ ຍິກຄົນເຈັບ ແປວ່າມັນ ສະຫຼອງບຸນປີໃໝ່ ອັນນີ້ກໍເດືອນ 7 ແລ້ວເດີ. ຕຸນຊິມາ ຕຸນມັນຊິມາແລ້ວ ຕຸນ ເປັນເຈ້ນ້ອງບົວມັນເວົ້າລົມກັນລະ ລົມກັນລະ. ໂອເຄ. ອ້າຍ ມີແຮງເດ້ ອ້າຍ ມີແຮງເດ້ ຄົນລະມີແຮງເວີຍ. ໂຊກດີປີໃໝ່ Happy New Year. ມີແຮງບໍ່ໄດ້ເບິ່ງ ມີແຮງ ມີແຮງນີ້ຄືເອງ. ຍຮູບຢູ່ ເບິ່ງດູນີ້ນະ ປຽກເບິດລະ ປຽກເບິດລະ. ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງ FC ຄົນບ້ານນອກເຮົາ. ມື້ນີ້ບໍ່ໄດ້ມີຫຍັງຫຼາຍ ມື້ນີ້ໝູ່ຄູ່ທີ່ເດີນທາງມາຈາກທາງເບເອເຣຍ ທາງຊານຕາໂຣຊາ ທາງໂອກແລນ ແລະກະເຣດດິງ ມາຢ້ຽມມາຢາມເນາະ ກະເລີຍມາມ່ວນຊື່ນກັນຢູ່ໄຮ່ຢູ່ນາຄືເກົ່າຫັ້ນແຫຼະ. ຂອບໃຈສຳລັບ FC ຄົນບ້ານນອກເຮົາເນາະ ກົດໄລ ກົດແຊ Subscribe ກະຂອບໃຈຫຼາຍໆເດີພີ່ນ້ອງເດີ. ມື້ຄືນນີ້ກະເມົາຢູ່ບ້ານຂ້າພະເຈົ້າ ມື້ນີ້ກະພາກັນມາສວນເນາະ ມາສວນ ເພິ່ນກະມີ ເພິ່ນປູກໝາກເຂືອ ໝາກລອຍ ໝາກນ້ຳ ໂອ້ຍ ຫຼາຍຢ່າງພີ່ນ້ອງເອີຍ. ດຽວມາເດ້ ແຕ່ວ່າມື້ນີ້ ເຂົ້າລົດ ເຂົ້າລົດ ແຕ່ວ່າມື້ນີ້ບໍ່ໄດ້ເກັບໝາກໄມ້ບໍ່? ບໍ່ ບໍ່ໄດ້ເກັບ ມື້ນີ້ມາກິນມື້ນີ້. ມາກິນໝາກໄມ້ ບໍ່ແມ່ນມາເກັບ. ໝູ່ເພິ່ນເລີ່ມມາຈາກເຣດດິງ ເພິ່ນກະຂັບ 6 ຊົ່ວໂມງກວ່າໃດພີ່ນ້ອງ. ໂອ້ ໄວ 6 ຊົ່ວໂມງ ໄວ 6 ຊົ່ວໂມງເດີ. ຈັ່ງວ່າມື້ແລງນີ້ເພິ່ນຊິພາກັນໄປມ່ວນກັນຢູ່ໜອງບົວເນາະ. ໂອ້ ເລີກນີ້ລະຊິໄປໜອງບົວຕໍ່ ໄປໜອງບົວຕໍ່ ໄປໜອງບົວຕໍ່. ໂຕຊິໄປຫວາ? ຄິດວ່າ ເພາະວ່າມື້ນີ້ກໍມີຫຼາຍງານເດ້ມື້ນີ້ ວັດວໍນັດກໍມີ. ຍັງມີວັດວໍນັດ ວັດວໍນັດ. ໂອ້ຍ ລືມໄປ ຈັກຊິໄປຈົບຢູ່ໃສເດີພີ່ນ້ອງ. ໂອ້ ເຟຣສໂນນີ້ບຸນຫຼາຍເດ້ພີ່ນ້ອງ. ຈັ່ງວ່າມາຮອດວີເກັນມາແລ້ວມັນກະ ໂອ້ຍ ມີຫຼາຍງານພີ່ນ້ອງເອີຍ. ກະຈັ່ງວ່າຄົນເຮົາມັນຫຼາຍຫັ້ນນະ. ແມ່ນ. ມັນກະມີໝ່ອງໄປຫຼາຍແມ່ນບໍ່? ແມ່ນ. ຈັກຊິເລືອກໄປທາງໃດເນາະ ຈັກຊິເລືອກໄປທາງໃດ ເພາະວ່າໄປບ່ອນໃດກໍມ່ວນ. ຈັກຊິໄປຈົບຢູ່ໃສ ຈັກຊິໄປຈົບຢູ່ໃສ ຈັກຊິໄປລົ້ມ ຈັກຊິໄປລົ້ມຢູ່ໃສ. ມື້ຄືນນີ້ກໍຈົນລົ້ມແລ້ວເນາະ ມີຖຽງນາເວີຍ. ມື້ຄືນນີ້ກໍຈົນລົ້ມແລ້ວເນາະ. ໂອ້ ຮອດບ້ານເຮົາບໍ່ ຮອດບ້ານປຸບ ພວກນັ້ນເຂົາຊຸມຕໍ່ຢູ່ບ້ານເຮົາອີກ. ຢູ່ດີມີແຮງເດີພີ່ນ້ອງເດີ. ຂອບໃຈ ຂອບໃຈຫຼາຍໆພີ່ນ້ອງ FC ຄົນບ້ານນອກເຮົາ ທີ່ມີກຳລັງຈິດກຳລັງໃຈເນາະ ກົດໄລກົດແຊ Subscribe ກະຖືວ່າພີ່ນ້ອງເຮົາເບິ່ງ ຢູ່ນອກອາເມລິກາ ຢູ່ເມືອງລາວເຮົາກະຮັກແພງກັນເດີ ຄົນລາວເນາະ. ບໍ່ມີຫຍັງດອກ ແບບວ່າຄົນລາວເຮົານີ້ຮັກແພງກັນ ໄປໃສມາໃສ ຄົນລາວເຮົານ້ຳໃຈດີ ນ້ຳໃຈດີ ນ້ຳໃຈດີ. ແພງນະ 50 ດອນ 50 ດອນເນາະ. ພໍ່ໄອເວັນ ເອົາລົດມາພີ້ ພໍ່ໄອເວັນ ເອົາໄວ້ນີ້ ເອົາໄວ້ນີ້ ແລ້ວກໍເອົາລົດມາ ເຮົາສະຫຼາດ ສະຫຼາດ ເຮົາສະຫຼາດບໍ່ເຈົ້າວະ? ມື້ແມ່ຊິຫິ້ວໄປບັກໄກໆ ເອົາລົດມານີ້. ບໍ່ ເອົາລົດມາ ເບິດ ຄັນໃຫຍ່ ເບິດນີ້ນະ 50 ດອນ. ຂ້ອຍເມົາແລ້ວ ຂ້ອຍຂັບ 50 ດອນນີ້ນະ ຖືກໄດ້ເນາະເຈົ້າບໍ່? ຖືກ ນ້ອງບັກໃຫຍ່ໆພຸ້ນ ຄົນລະກາຍຫົວເຈົ້າ. ໜໍ່ໄມ້ເຟຣສໂນ ຢູ່ອາເມລິກາ 50 ດອນນີ້ ໂອ້ຍ ນ້ອງງາມກວ່ານີ້. ໃຜເວົ້າ 50 ດອນຖືກ ໄປເອົາລົດເຈົ້າ ສູ່ເວົ້າຫຼາຍເຈົ້າ. ບໍ່ ຂ້ອຍນີ້ໃກ້ໆເລີຍ ທາງຫຼັງ. ເພິ່ນເກັບໝາກໄມ້ມື້ນີ້ໄດ້ຫຼາຍບລັອກ. ດູ ໝາກເລີຍເນີ້ຍ. ໄອ້ບັກຄຳ ບັກຫາງ ບັກຄຳ. ເຈົ້າໄປຢູ່ໄຮ່ຈັກປີແລ້ວ? ບັກມັນ ບັກມັນ ສາລະບັກມັນ. ເຈົ້າໄປຢູ່ໄຮ່ຈັກປີແລ້ວ? ນີ້ຫວາ? 43 ປີແລ້ວ. ເນີ້ຍ ໄປຢູ່ໄຮ່ ໄປກິນເດ້ ວ່າເຂົາໄປເດີນເນາະ. ເຮັດວ່າຈະໄດ້ຕົວຊິເອົາຕົວໃດ ໃຜຊິຮ້ອງເພງນີ້ ເອົາຖ້າເພິ່ນພຸ້ນເດີ ເອົາຖ້າເພິ່ນເລີຍ. ເອົາ ຂອບຄຸນຂອບໃຈພີ່ນ້ອງມາຈາກເບເຣຍເດີ ຄືກະສະບາຍດີອ້າຍພັນເດີ ອ້າຍພັນບໍ່ໄດ້ສະບາຍດີ. ຢູ່ໃສ? ຢູ່ໃສ? ສາຍແອ ແລ້ວກະເບິດທຸກຄົນທຸກຄົນເນາະ ໂດຍສະເພາະສາວສະພາຍເບິດທຸກຄົນເດີ. ສາວສະພາຍ. ສາວສະພາຍ. ເອົາເປັນພິເສດເນາະ. ມາກັບເພິ່ນ. ໂອເຄ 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 ຢຸດ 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 ຢຸດ. ຕຳລົດບໍ່ແມ່ນລົດເຮົາດອກ ໄອ້ບ້ານນອກ ຕຳລົດບໍ່ແມ່ນລົດ. Almost. ໄອ້ບ້ານນອກ ຕຳລົດບໍ່ແມ່ນລົດເຮົາດອກ. ຢຸດ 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 ຢຸດ. ມັນມີທາງດຽວນີ້ບໍ່? ທາງດຽວນັ້ນແຫຼະ. ມີທາງດຽວ ມີທາງດຽວ. ຢຸດ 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 ຢຸດ. ມັນຊິພາກັນໄປຕໍ່. ໂອເຄ ຊິພາກັນໄປໃສນີ້ນະ? ຊິໄປໜອງບົວ. ໜອງບົວເນາະ. ໂອເຄ ເພິ່ນຊິພາກັນໄປໜອງບົວ. ລົດນີ້ປ້າຍລາວ USA ພຸ້ນໃດ໋ເພິ່ນນະ. ນີ້ ປ້າຍລາວ USA. ໂອ້ຍ ຖ່າຍຕູ້ນີ້ ຖ່າຍປ້າຍລົດຕູ້ນີ້. ບໍ່ເຄີຍເຫັນປ້າຍລາວ USA ຫວາ? ລົງມາໜ້ອຍກ່ອນ ໂອ້ຍ ລົງມາກ່ອນ ຈອດໜ້ອຍໜຶ່ງກ່ອນ ແລ້ວມາກິນເຫຼົ້າກ່ອນ ເບິດກ່ອນ. ໄປລົດຜູ້ດຽວ ເຂົາບໍ່ໄປດອກ. ລາວຫາກໍຊື້ເຫຼົ້າ. ຮະ? ໂຕນລາວ ລາວຫາກໍຊື້ເຫຼົ້າ. ເມຍ ຈອດກ່ອນ ເມຍໄດ້ນີ້ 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 ບໍ່ແມ່ນແມ່ເດ້. ເຫັນບໍ່? ບໍ່ໄປເປັນຫຍັງ? ເຈົ້າຕ້ອງໃຫ້ລາວໄປດອກ. ເຫັນໝູ່ຂັບລົດແລ້ວຢາກຫຼິ້ນພວງມາໄລໂລດເນາະ. ໂຊເຟີຕີນຜີ. ສ່ຽວ ເຮົາໄປອາເມລິກາ ເຂົາມີລົດເດ້ ເຂົາມີລົດເດ້. ແມ່ນແລ້ວເນາະ. ຈີ້ສ່ຽວ ຈີ້ສ່ຽວ ມີແຕ່ລົດຢູ່ລາວ ເຮົາບໍ່ມີລົດຢູ່ລາວເດ້ ເຮົາມີແຕ່ລົດຢູ່ອາເມລິກາເດ້. ມີແຕ່ລົດຮີບ. ອັນນັ້ນ ແມ່ນເນາະ ມາຮອດອາເມລິກາແລ້ວ ແລ້ວ ມີແຕ່ລົດຮີບ. ລາວອຸດສ່າຊື້ເຫຼົ້າມາເຮນເນຊີ. ຈີ້ສ່ຽວ ຢູ່ລາວເຮົານະ ເຮົາຂັບອັນໄມ້ໄຜ່ນະ ໂຕນະ ໂຕກວຍນະ ຂີ່ມ້ານະ. ຕີຫົວຕີກະແດງ. ບໍ່ແມ່ນ ເອີ ຊິບອກ ຂັບລົດບ້ານເຮົານະ ລໍ້ຕ້ອງໃສ່ພີ ແລ່ນໃສ່ເບິດມື້ ໄມ້ໄຜ່ບ້ານເຮົາຫັ້ນນະ. ພວກເຈົ້າບໍ່ເຄີຍຂັບກຽນດອກ. ເຈົ້າເຄີຍ ພວກຂ້ອຍເສດຖີເດ້ ຂີ່ກວຽນພຸ້ນ. ກຽນນີ້ຂ້ອຍປີ້ນຜູ້ສົ່ງເນາະ. ຖອຍຫຼັງເປັນບໍ່? ເອົາກຽນຖອຍຫຼັງເປັນບໍ່? ມັນບໍ່ເປັນ. ບໍ່ເປັນ ໄອ້ງົວ ເຈົ້າໃຫ້ງົວຖອຍຫຼັງ. ງົວດຶງ. ອໍ ດຽວມັນເຮັດບໍ່ຮູ້ ເຮັດເປັນເດ້. ເຈົ້າງົວທີ່ເຈັບບໍ່ໄດ້. ເຂົາເຮັດເປັນງົວນະ ເຂົາດຶງປຸບປຸບປຸບ ດຶງຕົວນີ້ແມ່ນໄໝ? ມັນຖອຍ. ບ້ານເຈົ້າດິນກິນຢູ່ບ້ານຂ້ອຍ ຕົວຂ້ອຍ ໂທດດີ ເຈົ້າຈະມາຂໍ ເບິ່ງຄວາມໝາຍນະ ຜູ້ມັນໄປເດ້ ມັນບໍ່ໄປໄກດອກ ໄປເດີນນຳຂາ ມັນກໍອອກ ມັນກໍຄົນມັນກໍ ປືນມາ ປືນ ປີນມືສອງເດີ ດຽວເຮັດປີນ. ເອົາ ເຮັດປີນ ແມ່ນແລ້ວ ລົງຫ້ອງ ແລ່ນໄປ ກິນໝາກຍົມເດີພີ່ນ້ອງເດີ. ໂອ້ຍ ຫ່າງ ກິນແຕ່ຂອງສົມໆເນາະ. ນີ້ໂອ້ຍ ບໍ່ ຄັນນາ ໄດ້ປະກາດ ຮະ ຢູ່ອາເມລິກາມີບັກຍົມເສີຍ. ຄັນນາ ແມ່ນ. ງົວມັນເບິ່ງບໍ່ໄດ້ ງົວບໍ່ໄດ້ເບິ່ງ. ເອົາ ເຈົ້າດອງແລ້ວ ເຈົ້າດອງ ເຈົ້າບໍ່ສູ້ຂ້ອຍດອກ ເລື່ອງຂີ້ດື້ ຕອນລະຍາຍໄປຕໍ່ ເອົາດອງທີ່ມັນປ່ຽນ ໄປນາບໍ່ຄ່ອຍນະ ອັນສົດມັນກະຕິດຽວ ເຈ້ ໃສ່ເດ້ ໃສ່ເດ້ ບອກວ່າ ອີແມ່ ຄັນມັກຂັບລົດ ເອົາຕົ້ນດ້ວຍ ຄັນມັກສົດ ນີ້ ເຈົ້າ ລຸງເອົາໄປ ລຸງ ບໍ່ຄ່ອຍຂັບ ບໍ່ຄ່ອຍຂັບ ເອົາໄປທຸ່ງນາໄປປ່ຽນ ມ່ວນເດ້ ໄດ້ ພາກັນຖຽງຫຍັງກັນ? ອໍ ເລື່ອງຂີ້ກຽນ ຮະ ຂີ້ກຽນຢູ່ລາວ ເຮົາເຄີຍຂີ້ກຽນ ແຕ່ສະໄໝຕະກີ້ນະ ມາອາເມລິກາເຮົາບໍ່ຂີ້ກຽນ ເຮົາຂີ່ລົດກະບະ ຂີ່ທາໂຄມາ ເອີ ຂີ່ກະໂທມາ ລາວຢູເອສເອເດ້ ປີນຫຍັງວະ ສະໄໝຕະກີ້ເຮົາເວົ້າເລື່ອງຈັກໜ້ອຍ ໂຈ້ ສະໄໝຕະກີ້ເນາະ ສະໄໝຕະກີ້ເຮົາຂີ່ກຽນ ເຮົາຕູ້ແມ່ຕູ້ເຮົາພາຂີ່ເດ້ ແລ້ວສະໄໝຕະກີ້ເຮົາຂີ່ມ້າ ກາບມ້າບັກກ້ວຍຫັ້ນນະ ຈົນຮູ້ຈົນບັກກ້ວຍນະ ຕາມຕົ້ນກ້ວຍນະ ເຮົາຂີ່ນັ້ນລະ ແລ່ນບໍ່ຊະນະໝູ່ພັດຕີ ເອີ ຕີເລີຍ ຕີຍ້ອນການກ້ວຍຈົນມັນ ເຮັດປືນສ່ຽວ ເຮັດປືນພ້ອມ ເຮັດປືນກ້ວຍອີກ ເອີ ຕອນນີ້ເຮົາຮູ້ຈັກແລ້ວ ພວກໂຕເຮົາຄືຄົນ ເອີ ແລ້ວງາມຂຶ້ນ ໂອ້ຍ ເປັນຄົນບ້ານນອກພໍດີເດ້ ເພິ່ນໄລ່ ເພິ່ນເລົ່າເລື່ອງເອົາກາບກ້ວຍມາຍິງກັບປືນ ອັນນະ ຄືເປັນຄົນບ້ານນອກ ບໍ່ແມ່ນຄົນບ້ານ ພີ່ນ້ອງທາງນີ້ເດີ ເຮົາບໍ່ມີອັນຄົນເບິ່ງ ສະໄໝຕະກີ້ເຮົາໝາກກະໂພກນະ ເອົາຕົ້ນງິ້ວມາຍິງໆ ກັນໂລດ ຕ້ອງເລີຍນະ ໝາກກະໂພກ ເອີ ໝາກກະໂພກນະ ເອົາງິ້ວ ເອົາໝາກຂໍ້ ໝາກຂໍ້ຍິງ ຂ້າບໝາກຂໍ້ແຮງເຈັບຢູ່ ບໍ່ມີແລ້ວ ບໍ່ມີແລ້ວ ສະໄໝເຮົາມັນເບິດແລ້ວ ມັນຕ້ອງໄດ້ນັ່ງລົງ ບໍ່ມີແລ້ວ ເລົ່າອັນຟັງເນາະ ເອີ ໄດ້ ໝາກຂໍ້ ໝາກຂໍ້ກັບໝາກງິ້ວເຮົາຍິງກັນນະ ໝາກຄ້ອມ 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 ເອີ ຍິງກັນນະ ເອີ ໝາກຄ້ອມ ເອົາມາຕຳຍັດໃສ່ ຢ່າງນີ້ເດີ ຕົ້ມໂລດເດີ ໂອ້ ແຊບໂລດເດີ ດຽວຈະລືມເຈ້ຍນີ້ກັນ ເອົາເສື້ອໜາວນັ້ນ ເຈ້ຍກໍໄດ້ຄືກັນ ເຈ້ຍກໍໄດ້ຄືກັນ ຂ້ອຍເຮັດມາທຸກອັນ ຍຳເຈ້ຍແມ່ນບໍ່? ເອີ ຍຳ ແຊ່ນ້ຳ ຂ້ອຍແຊ່ນ້ຳມັນອ່ອນໆ ແລ້ວມັນຍັດເຮົານະ ຂ້ອຍຫັ້ນ ຕະກີ້ເຮົາຍຳເຈ້ຍ ງິ້ວເດ້ ເຮົາມັກງິ້ວເດ້ ແມ່ນບໍ່? ເຮົາຍິງໝາກງິ້ວ ໝາກງິ້ວ ໝາກງິ້ວກໍໄດ້ ໝາກງິ້ວ ໝາກຄວາງ ໃຫ້ບອກ ໝາກງິ້ວ ໝາກຄວາງ ເອີ ໝາກງິ້ວ ໝາກຄວາງ ເອີ ໄດ້ໝົດ ວ່າເລົ່າເລື່ອງຍິງບັ້ງໂພເນາະ ຢູ່ສະໄໝຍັງນ້ອຍ ເຮົາຊິເອົາຕັດໄມ້ໄຜ່ສີຍາວແມ່ນບໍ່? ເອີ ມາແລ້ວເຮົາ ມັນມີແກນດອນມັນກ່ອນເດ້ ເອີ ໂອ້ ແກນລອນວ່າຊັ້ນ ພວກເຈົ້າເຮັດເປັນບໍ່? ເອົາມາຖາມ ເຮັດເປັນເລີຍເນາະ ບໍ່ເປັນ ຂ້ອຍເລີ່ມມ່ວນເລີຍ ມີແກນ ເອີ ມີແກນ ມີແກນແລ້ວມີ ໄປຈັ່ງຊີ້ ເອົາໄວ້ຂ້າງນີ້ ຂ້າງນີ້ໄດ້ ບໍ່ໃຫ້ມັນ ເອີ ບໍ່ໃຫ້ມັນ ເອີ ບໍ່ໃຫ້ມັນກົ້ນ ເອີ ໃຫ້ລົມມັນດັນ ເອີ ຍັດເຂົ້າໄປ ຕຸ້ມ ປອກອອກໄປນີ້ຖືກຫຼັງແອງແອງເລີຍ ສັກເຊີໃຫ້ຄັກ ຄວາມຄິດດື້ຂ້ອຍກໍຮູ້ ສັກເຊີ ເອົາໄມ້ສະເຫຼົາ ເອົາຫຼອດ ເອົາໄມ້ອັນນ່າ ເອີ ແບບບາງຄົນ ໄມ້ເຮຍ ເອີ ຕົ້ມ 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 ມັນໄຫຼເດ້ ມັນໄຫຼເດ້ ເວົ້າໄປວ່າມາພວກນີ້ເກີດດົນແລ້ວເດ້ນີ້ ແມ່ນເອີຍ ນີ້ນະ 1900 ຫັ້ນນະ ເຂົ້າ 1900 ສ່ຽວ 1900 ກໍຂຶ້ນ 1900 ເມື່ອປີ 2000 ນີ້ 1900 ເລີຍ ນີ້ກໍບໍ່ເຄີຍເຫັນບໍ່ເປັນ ບໍ່ເຄີຍເຫັນແບບຫຼາຍນັດ ສັກເຊີບັກຄອນໃຫ້ເຂົາເທື່ອລະໜ່ວຍ ເປັນຫຼອດໄມ້ໄຜ່ ໄມ້ອັນເຮຍນະ ໄມ້ເຮຍ ແລ້ວເອົາມາເຈາະ ແລ້ວມາສຸກເຂົ້າບັ້ງໂພຫັ້ນ ທາງອອກເປັນບາດເປັນບາດ ມັນຊິໄຫຼລົງແບບໃນລາຄາ ເອີ ແນວໃດ ເຮັດຈັ່ງໃດ ສະແດງວ່າຄົນລາວເຮົານີ້ມີຫົວຄິດ ເຈົ້າເຄີຍຫຼິ້ນຢູ່ບໍ່? ຜະລິດອາວຸດນີ້ມາແຕ່ນ້ອຍ ເຈົ້າເຄີຍຫຼິ້ນຢູ່ບໍ່? ເຄີຍຢູ່ ບ້ານເຮົານະ ເຄີຍຢູ່ ຫາກຂ້ອຍບໍ່ຢາກເລົ່າໃຫ້ ບັ້ງໂພ ບໍ່ແມ່ນບັ້ງກະໂພ ບັ້ງໂພ ເອີ ບັ້ງໂພ ບັ້ງໂພ ບັ້ງໂພກໍມີ ແລ້ວໝາກຄອມເດ້ ບໍ່ແມ່ນໝາກຄໍເດ້ ເອົາເສື້ອແກ້ວ ເອົາແກ້ວມາທຸບ ເອົາເສື້ອປາກດັງ ມ່ວນເດ້ ແລ້ວໝາກງິ້ວ ເອົາຕົວມົນ ຕົວນັ້ນໃສ່ບໍ່ໄດ້ ຕົວມົນນັ້ນ ຕົວແຫຼມ ຕົວນີ້ມັນສົມໆ ໜ້ອຍໆ ໜຶ່ງ ສົມໆ ເປັນໃນມັນເປັນຫຍ້າ ຍາມສຸກກໍບໍ່ເປັນ ແມ່ນໃຜມາ FBI ນ້ຳແຂງ ນ້ຳແຂງ ໄປແລ້ວ ສະບາຍດີພໍ່ແມ່ພີ່ນ້ອງຄົນລາວເດີ ຮັກແພງກັນເດີ ລາວນອກລາວໃນກໍຮັກແພງກັນເນາະ ເຖິງຈະວ່າເຮົາມາຈາກລາວແຕ່ສະໄໝແຕ່ກີ້ 40 ປີ 50 ປີ ກໍເປັນກໍຄືຮອດຫາບ້ານເກີດເມືອງລາວເຮົາກັນ ແລ້ວຮັກແພງກັນເນາະ ຂ້າພະເຈົ້ານີ້ 40 ປາຍປີແລ້ວຢູ່ອາເມລິກາ ຄິດຮອດຍັງບໍ່ໄດ້ຊິເມືອ ໂອ້ ເຮົາໄປຫຼວງພະບາງສ່ຽວ ເຖິງບໍ່ໄດ້ປີໃດ ຄືຕອນແລກ ຕອນພໍ່ແມ່ເຮົາບໍ່ເສຍນະ ປີ 2006 ເຮົາໄປນະ 2006 ເອີ ແຕ່ສະໄໝແຕ່ກີ້ພຸ້ນໃດ ໄປຫຼວງພະບາງໄດ້ແນວໃດ 2006 ອໍ ໄປກັບແມ່ເຮົາ ແມ່ເຮົາຄົນໄທຫຼວງພະບາງ ບໍ່ ຂີ່ລົດຫຍັງໄປ? ອໍ ຂີ່ຍົນ ຂີ່ຍົນເອີ ເພາະວ່າຄັນແມ່ນວ່າຂີ່ລົດໄຟ ເຮົາຊິໄປ ເພາະວ່າລົດໄຟມັນຫາກໍແລ້ວນີ້ ເອົາ ລົດໄຟຫາກໍແລ້ວ ແຕ່ສະໄໝເຮົາກິນໄປປາໄປສອງ ເມືອໃໝ່ ເມືອໃໝ່ ກິນລົດໄຟບາດນີ້ມາ ເມືອໃໝ່ ເມືອໃໝ່ ເມືອໃຫ້ ໃຫ້ FC ຄົນບ້ານນອກໄດ້ເທກແຄ ຈັ່ງໃດກໍຄືຮອດ ຄືຮອດຢູ່ບ້ານເຮົາ ບ້ານເກີດເມືອງເຮົາ ແບບ ສ່ຽວ ເວົ້າຕໍ່ ເວົ້າຕໍ່ ໄປເລີຍ ຮັກແພງກັນເນາະ ຄົນລາວເນາະ ບໍ່ລາວນອກລາວໃນກໍຮັກແພງກັນເດີ ແປວ່າຄົນລາວ ຄົນລາວເຮົາເອງເນາະ ຢູ່ໃສກໍແບບຊຸມແຊວກັນ ຮັກແພງກັນເນາະ ຄົນລາວເນາະ ບໍ່ຮັກແພງກັນຄົນລາວນະ ຄົນລາວ ຄົນລາວມັນໃຈດີເນາະ ຕົວເມືອ 2006 ເມືອຫຼວງພະບາງຕອນນັ້ນ ລາວໄປຫຼວງພະບາງ ເພາະແມ່ເຮົາ ແມ່ເຮົາຄົນໄທຫຼວງພະບາງ ແມ່ເຮົາຄົນຫຼວງ ພໍ່ເຮົາໄປບ້ານປາກກະຍຸງ ໄດ້ໄປທ່ຽວໃສແດ່? ພວກເຮົາກໍໄປວັດໂພສີແດ່ ແລ້ວກໍໄປລາຊະວັງແດ່ ແລ້ວກໍໄປຫຼາຍບ່ອນແດ່ ໄປຊຳຕິງແດ່ຫັ້ນນະ ໄປຊຳຕິງແດ່ ວັດໂພສີ ຊຳຕິງ ເຮົາກໍໄປ ໄປບໍ່? ບໍ່ເຄີຍມາຈັກເທື່ອນະ ຄືເຮົາຢູ່ ພີ່ນ້ອງເຮົາ ພີ່ນ້ອງເຮົາກໍຫຼາຍຢູ່ຫຼວງພະບາງ ພີ່ນ້ອງເຮົາກໍຫຼາຍຢູ່ຫຼວງພະບາງ ແຕ່ວ່າໂຕແທ້ໆຫັ້ນເວົ້າໄທໃຕ້ເດ້ດຽວນີ້ ບໍ່ ເຮົາໄທວຽງ ເຮົາເກີດຢູ່ຫ້ອງໝໍພີ້ ແຕ່ວ່າລູກແມ່ເກີດຢູ່ພີ້ຫວາ? ເຮົາເກີດຢູ່ພີ້ ບໍ່ແມ່ນ ເຮົາບໍ່ເກີດຢູ່ພີ້ ເຮົາເກີດຢູ່ລາວ ແຕ່ເຮົາແມ່ຢູ່ອາເມລິກາ ໂອເຄ ເຢຍ ແມ່ເຮົາຄົນໄທຫຼວງພະບາງ ພໍ່ເຮົາຄົນໄທປາກກະຍຸງ ມາແຕ່ 79 80 85 ໂອ້ 85 ນີ້ ຢູ່ສຸນນະໂພແລ້ວ 85 ສຸນນະໂພແລ້ວ ສຸນນະໂພ ແຕ່ແມ່ບໍ່ຕ້ອງການ ຢູ່ສຸນນະໂພແລ້ວ ສຸນນະໂພ ກໍຢູ່ ເຮົາກໍຢູ່ 85 ສຸນນະໂພແຫຼະ ມາອອກຈາກສຸນນະໂພ 86 ມາຟີລິບປິນທີນີ້ ເມຍຂ້ອຍມາຕົກຟີລິບປິນ ເມຍຂ້ອຍນະ ໂອ້ ມັກຟີລິບປິນລະ ຟີລິບປິນນີ້ ມີຢູ່ບ້ານເຮົານີ້ ຂ້ອຍມາຕົກນະໂພແລ້ວຂ້ອຍກໍມາອາເມລິກາເລີຍນະ ໂອ້ ມາອາເມລິກາເລີຍ ໄປຕະລັດສິບພຸ້ນຕິ ຂ້ອຍກໍຢູ່ນະໂພ ພະນັດນິຄົມໄປ ກໍໄປໂລດ ພະນັດນິຄົມກ່ອນ ແລ້ວກໍມາອາເມລິກາ ອັນຂ້ອຍກໍຢູ່ບ້ານນາໂພນະ ມາຕົກອາເມລິກາ 11 ປີ ໝູ່ມາກ່ອນເດີ ບ້ານນາໂພຫວາ ບ້ານນາໂພ ໄປສຸນນະໂພ ບ້ານນາໂພ ນີ້ຫວາ ຢູ່ອັນ ທາງແບງນາໂພ ເມືອງໂພນໂຮງເດ້ ທາງແບງນາໂພ ບ້ານນາໂພ ຂ້າມປາກກະຍຸງໄປເດ້ ຄືວ່າບ້ານຂອງມີ ນາໂພໃຫຍ່ ເຮົາເວົ້າໄດ້ ນາໂພເດ້ ເຮົາຂຽນ ເຂົ້າໄປໃນນາໂພໃຫຍ່ ອັນນັ້ນຈະໄປບຸນຊຸມນ້ຳມັນເກີນບໍ່ ແລ້ວຂ້າມປາກກະຍຸງມາແລ້ວ ນາໂພ ນາໂພໃຕ້ ນາໂພເໜືອ ໃຫ້ເພິ່ນອ່ານສູ່ຟັງແດ່ ເພິ່ນຂຽນຫຍັງ ອ່ານວ່າຈັ່ງໃດນີ້ ທິບ ທຳມະວົງ ນາມສະກຸນທິບ ທຳມະວົງນີ້ ສະແດງວ່າຫຼາຍຄົນນີ້ມີເອສ ທິບ ທຳມະວົງ ຕົວນີ້ບໍ່ມີເລີຍ ຕົວນີ້ ນີ້ ຈະຄືອອກພາສາ ວ່າມີ ສະແດງວ່າຫຼາຍຄົນນະ ບໍ່ໄດ້ມາຜູ້ດຽວ ສະແດງວ່າທິບ ທຳມະວົງນີ້ມາຫຼາຍຄົນ ມີເອສ ແມ່ນບໍ່? ແມ່ນນາມສະກຸນ ນາມສະກຸນ ນາມສະກຸນ ນາມ ສະກຸນ ທອງວີ ທົ່ງນາ ໄປແລ້ວ ທອງວີ ທົ່ງນາ ຄືບໍ່ຖ່າຍຮູບ ໄປຖ່າຍວິດີໂອໄດ້ແມ່ເວີຍ ເປັນການຮັກແພງກັນເດີ ຄົນລາວເຮົາເນາະ ເຖິງຈະວ່າມາຈາກລາວ 10 20 ປີ 30 ປີ 40 ປີ ກໍໄດ້ຮັກແພງກັນ ແຕ່ບໍ່ລືມດອກ ຜູ້ຂ້າບໍ່ລືມເມືອງລາວດອກ ເພາະວ່າບ່ອນໃຫ້ ບ່ອນຝາກໃສ່ບື ບ່ອນໃສ່ໃຫ້ເຮົາຫັ້ນນະ ບ່ອນເຮົາເປັນຄົນລາວ ບ່ອນຝັງໃສ່ແຮ່ ບ່ອນແຜ່ໃສ່ບື ແມ່ນແທ້ ແມ່ນແທ້ ແຜ່ນດິນເກີດເນາະ ແຜ່ນດິນເກີດ ແລ້ວເຮົາຢູ່ອາເມລິກາ ເຮົາກໍໃຊ້ສັງຄົມອາເມລິກາ ສົມມຸດວ່າເຮົາໄປລາວ ເຮົາກໍໃຊ້ສັງຄົມລາວ ແມ່ນບໍ່? ຕົວເມືອລາວ ໂຕກິນອາຫານລາວ ໂອເຄຢູ່ ໂອເຄ ໂອເຄຢູ່ ເຮົາກິນໂອເຄຢູ່ ເພາະມັນ ເຮົາກໍບໍ່ລືມເດ້ ໄປທີ່ລາວ ເຈັບທ້ອງ ເຈັບທ້ອງ ເພາະວ່າລືມນ້ຳເຂົາ ແລ້ວກໍນ້ຳແດ່ ແລ້ວກໍອາຫານກິນແດ່ນະ ເຮົາຕ້ອງໄດ້ສັກໄປ ເຮົາຕ້ອງໄດ້ສັກຢາເດ້ ຢາກມີບັນຫາໜ້ອຍໜຶ່ງ ແຕ່ເຮົາບໍ່ ເຮົາລືມຢູ່ອາເມລິກາ ເຮົາກິນແບບອາຫານອາເມລິກາ ບໍ່ ເຮົາກໍລືມຢູ່ອາເມລິກາ ແລ້ວເຮົາໄປລາວ ເຮົາກໍກິນໄດ້ຢູ່ ແຕ່ວ່າມັນຄືເກົ່ານະ ສຸຂະພາບເຮົາ ແຕ່ວ່າເຮົາຢູ່ອາເມລິກາແລ້ວ ເຮົາກິນຂອງອາຫານອາເມລິການະ ຫຼາຍຄົນກໍມັນຄືເກົ່າ ກໍຄືເກົ່າຫັ້ນແຫຼະ ມັນກໍແຊບຄືກັນ ອາຫານລາວເນາະ ໄປໃສກໍ ຢູ່ພຸ້ນມັນອໍຣິຈິນໍເດ້ ອໍຣິຈິນໍ ໃຊ່ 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 ຕຳຫຸ່ງບໍ່ ລາບບໍ່ ກ້ອຍບໍ່ ຕົ້ມໄກ່ນີ້ ຫ້ວຍ ໄລ່ຈັບມາແລ້ວ ປາດຄໍ ຫຼົກຂົນ ແລ້ວກໍເຮັດສົດໆ ເອົາໄດ້ບາດນີ້ ຕະກີ້ເຮົານະ ສະໄໝຕະກີ້ເຮົາຍັງນ້ອຍ ເຮົາເຮັດສວນລະຮວກ ຕະກີ້ເຮົາຮວກໄປຫຍັງນະ ອອກ ເປັນມື້ ມາຕອນກັບມາອາເມລິກາກິນຢູ່ບໍ່ຮວກ? ໂອ້ ກໍກິນຢູ່ ຄັນແບບວ່າໝົກໃສ່ແບບຜັກຂະແຍງບໍ່ ຫຼືວ່າເຮົາຊິກິນ 3 ເດືອນບໍ່ແລ້ວນະ ເມື່ອບາງ 2006 ໄດ້ກິນບໍ່? ຮະ? ໄດ້ກິນບໍ່ຮວກ? ບໍ່ ເຮົາບໍ່ໄດ້ກິນ ແຕ່ເຮົາກິນເລັນ ເຮົາໄປພຸ້ນເຮົາກິນເລັນ ກິນຫຍັງເກາະ? ກິນຕົວເລັນນະ ແລ່ນ ຕົວເລັນ ເລັນວ່າຊັ້ນ ມາຢູ່ອາເມລິກາດົນ ມາຢູ່ອາເມລິກາດົນ ຊິກິນຫົວເລັນກອງ ກິນຫົວຖະໜົນ ກິນເລັນ ກິນເລັນວ່າຊັ້ນ ໂອ້ຍ ຊິຫຍັບອອກນະ ສົມມຸດຂ້ອຍ ຢ້ານຄົນກິນເລັນ ກ້ອງ ເຮົາຊິກິນເລັນ ໂອ້ ຊິກິນເລັນ ໂອ້ ກິນໄປ ກິນແລ່ນວ່າຊັ້ນ ກິນແລ່ນຢູ່ອາເມລິການີ້ ເຂົາຕຳ ກິນກ້ອງຫວາ ກິນກ້ອງຫວາ ຝາກເຖິງພີ່ນ້ອງຢູ່ເມືອງລາວເດີ ຝາກສະບາຍດີພໍ່ແມ່ພີ່ນ້ອງຄົນລາວເດີ ຮັກແພງກັນເນາະ ຮັກແພງກັນເດີຄົນລາວເນາະ ຢູ່ດີກິນສຸກ ຢູ່ດີກິນສຸກ ຢູ່ດີມີແຮງເດີ ມັນໃຫ້ເຈົ້າ ບອກຂ້ອຍໂລດວ່າ ບັກລາມເມືອງໂພນແຂ້ງວຽງຈັນ. ພີ່ນ້ອງແດ່ ຕອນນີ້ເຈົ້າຢູ່ໃສ ຢູ່ລັດໃດ? ຢູ່ຄາລິຟໍເນຍ ຢູ່ໂອກແລນ. ຊື່ຫຍັງ? ຊື່ທອມมี่ ນາມສະກຸນ ທິບທຳມະວົງ. ທິບທຳມະວົງ. ມາອາເມລິກາ 45 ປີແລ້ວ ມາອາເມລິການະ. ໂອ້ ບໍ່ໄຫວ. ໄປໃສກໍຮັກແພງກັນ ຄົນລາວນະ ບໍ່ລືມດອກ ບ້ານເກີດ ຂອງເຮົາ. 45 ປີແລ້ວຍັງບໍ່ໄດ້ມາ. ບໍ່ ບໍ່ໄດ້ມາ. ໂອ້ຍ ພໍ່ແມ່ ມື້ໃດເຂົາຈັບ 2 ຊົ່ວໂມງມື້ນັ້ນ. ບໍ່ ຢອກຊື່ໆ. ພີ່ນ້ອງຢູ່ເມືອງລາວ ເຮົາເປັນຊິຕິເຊັນ. ຍັງມີຫຼາຍຢູ່ບໍ່ ພີ່ນ້ອງຢູ່ເມືອງລາວ? ມີຫຼາຍຢູ່ ແຕ່ຢູ່ ເລື່ອງເມືອງ ເລື່ອງກໍເບື່ອໄດ້ເນາະ. ເພາະເຮົາຄົນທີ່ບ້ານປາກກະຍຸງ ອັນແມ່ເຮົາຄົນສະຫຼວງບາງ ຄາແຕ່ຕົວນີ້ ຄາແຕ່ຕົວນີ້ ບັກຊາສະເໝືອນ ໃຈນີ້ຄືຊິຂາດ ເທິງກາງນີ້ ອູ້ ເຈັບ. ກີ້ຕົວຢ້ານຢູ່ຫວາ ກີ້. ເຮົາເບິ່ງບໍ່ອອກວ່າມັນຮູບຫຍັງນີ້ເດ້. ເປັນໄງ ຮັກແພງກັນ ລາວນອກລາວໃນກໍຮັກແພງກັນເດີເນາະ. ແມ່ນລະ ໃສ່ນ້ຳມັນຄືກັນ. ຄິດຢາກມາຢູ່ຢູ່ບໍ່? ຢາກມາຢູ່ເມືອງລາວ ຢາກມາໃຊ້ຊີວິດຢູ່ພຸ້ນບໍ່? ຕາມໃຈເມຍນີ້ ຄັນເມຍພາໄປກໍໄປ. ແຕ່ເຮົານີ້ ເຮົາຍັງຢູ່ອາເມລິກາລະ ບ່ອນແທ້. 6 ເດືອນຢູ່ພຸ້ນ 6 ເດືອນນີ້ຂ້ອຍມາ. ໄມ່ໄດ້ ໄມ່ໄດ້ ເຮົາຢູ່ອາເມລິກາ 40 ປາຍປີລະ. ມາຢາມຊື່ໆ ມາຢາມຊື່ໆ ໄປມາ. ບໍ່ໄດ້ຢາກມາຢູ່. ບໍ່ ຄັນເລື່ອງໄປຢູ່ນະ ມັນແບບວ່າ ເພາະວ່າເຮົາມີພີ່ນ້ອງແລ້ວເດ້ ພໍ່ແມ່ເຮົາຢູ່ພີ້ ອ້າຍນ້ອງເຮົາຢູ່ພີ້ເດ້ ແບບເຮົາ ສົມມຸດເຮົາມາຢູ່ນີ້ 40 ປາຍປີລະ ເຮົາມາຢູ່ແຕ່ນ້ອຍພຸ້ນນະ. ຖືວ່າ 11 ປີເນາະ ຕົວເວົ້າວ່າໜຶ່ງ ເຮົາມາຢູ່ອາເມລິກາ 11 ປີ ອອກຈາກບ້ານ 11 ປີ. ນີ້ເຮົາກໍ 55 ປີ ກໍບໍ່ມີຄວາມຜູກພັນ ກໍຜູກພັນຢູ່ພີ້ແຫຼະເນາະ. ເຮົາ 55 ປີ ເຮົາແບບວ່າຊີວິດຂອງເຮົາມັນຢູ່ອາເມລິກາ ແຕ່ບ້ານເກີດຂອງເຮົາ ໄດ້ລູກຈັກຄົນຢູ່ອາເມລິກາ? ເຮົາເປັນພໍ່ຕູ້ລະ ເວົ້າໄດ້ເລີຍ ເຮົາເປັນພໍ່ຕູ້ແລ້ວເດ້. ແມ່ນຫວາ? ເຮົາເປັນພໍ່ຕູ້ ລູກເຮົາ 34 ປີ ລູກສາວ 6 ໄດ້ຫຼານລະ ໄດ້ຫຼານລະ ເຮົາໄດ້ຫຼານລະ ເຮົາໄດ້ຫຼານສາມຄົນລະ. ກີ້ ເອົາເມຍໄດ້ 15 ປີ ມັນກໍໄດ້ລະເວີຍ. ບໍ່ ເຮົາເອົາເມຍນະ ອາຍຸ 22 ປີ. ເຮົາເປັນ ບາດນີ້ສະບາຍເລີຍຕິ ບາດນີ້ ສະບາຍລະ ເພາະວ່າລູກ ໄປໃສກໍສະບາຍລະ ລູກເປັນຄອບຄົວລະ ມີແຕ່ ສອງຕູ້ນີ້ແຫຼະ ສອງຕູ້. ເມຍນີ້ ເມຍນ້ອຍເດ້ ຄັກເລີຍເນາະ ບໍ່ມີແນວຫ່ວງເລີຍບາດນີ້. ອັນນັ້ນກໍເມຍເຮົານີ້. ຮະ? ເມຍເຮົາ ຄົນສະພາຍນະ ຄົນສະພາຍໂລໂກ້ນະ. ສະພາຍດອນໂກ້ຕົວະ ໄດ້ເມືອຢາມສະພາຍຢູ່ບໍ່? ໄປ ໄປ ຮ້ານຕ່ຳຫູກຂອງເຈົ້າເຂົາເອົາເດີ. ຂໍອະນຸຍາດຖາມ ອ້າຍໂຈ້ຄົນບ້ານນອກ ອ້າຍໂຈ້ຄົນບ້ານໃດ? ໄປບ້ານກັນບໍ່? ຮະ? ໄປອັນເອົາຕະຫຼາດ. ເຈົ້າຄົນວຽງຫວາ? ຄົນວຽງ ເນາະ ໄປບ້ານໃດ? ວຽງກັບບ້ານໃດກໍຫຼາຍບ້ານ. ໄປອັນນ່າ ສີບຸນເຮືອງ. ສີບຸນເຮືອງ ຄົນສີບຸນເຮືອງ. ສີບຸນເຮືອງ ສີບຸນເຮືອງຫາ ສີບຸນເຮືອງ ປ່າຜັກບົ້ງ. ເພາະວ່າເພິ່ນພົ້ນຕ້ອງເດ້. ເອົ້າ ບອກຊື່ນະ ຊື່ຫຍັງ? ມອງໝໍເກົ້ານະ ມອງໝໍເກົ້ານະ. ຊື່ແທ້ກໍບໍ່ສິດ ຊື່ລາວອອດນີ້ແຫຼະ. ສິດເປີເຊັນ. ເພິ່ນເປັນຄົນທາງໃດ? ຢູ່ວຽງຈັນ ຢູ່ຄົນທາງໃດ? ດຽວເມຍບັງ. ໂອ້ຍ ອັນນີ້ກໍມາບັງກ້ອງ ກຳລັງສຳພາດໄທພົ້ນຕ້ອງ. ຂ້ອຍເຮັດນາຕອນ 6 7 ປີແລ້ວ ຂ້ອຍເຮັດນາເບິດ ອ້າຍກີ້ ຂ້ອຍເຮັດນາເບິດ ຂ້ອຍສາບານ ຂ້ອຍເຮັດນາເບິດ everything ດຳນາ ໄຖນາ ກ່ຽວເຂົ້າ ກ່ຽວເຂົ້າ ເຮັດເບິດ. ຢູ່ແຕ່ທາງຫຼັງດົງດົງ. ໂອ້ຍ ຂ້ອຍຈື່ເບິດ ບໍ່ມີດອກ ບໍ່ມີພາດ. ມີແຕ່ໂຈ້ທາຍເຮົາ ຖາມວ່າໂຈ້ ໄອ້ໂຈ້ມາປີໃດ? ໂຈ້ມາປີໃດ? ປີ 3000. ບໍ່ ໂຈ້ມາປີ 3000 ອາເມລິການີ້ ບໍ່ ໂຈ້ເນາະ. ປີ 3000 ຫວາ? ເຂົາກໍເວົ້າໃຫ້ເພິ່ນມີຫຼັກການເດ້. ໂອ້ ບໍ່ ລີໄອກີ້ ຂ້ອຍຮູ້ອັນນະ ຂ້ອຍຮູ້ອັນນະ ຮ້ອງເພງ ປ້າ ຈະດົນແລ້ວ ຮູ້ແລ້ວ ຮູ້ແລ້ວວ່າເຂົາຮູ້ 3000 ປີນີ້ 4000 ຊິກັບບ້ານ. ເວົ້າຄືນອີກເທື່ອໜຶ່ງ ອອກມາອາເມລິກາປີໃດເກາະ? ປີ 90. ປີ 90. ໂອ້ ໃໝ່ໆ ໃໝ່ໆ ສົດໆ ມາກ່ອນຂ້ອຍ ມາຕົກມາກາປີ 90 ເລີຍ. ຂ້ອຍນີ້ຫາກໍມາ ຕົກແຊນແຟນມາຢູ່ພີ້ເລີຍ. ໂຈ້ ແມ່ນ ລັກສະນະໃດແບບຄ້ຳປະກັນ ມີຄົນຄ້ຳປະກັນ? ແມ່ເພິ່ນມາຢູ່ພີ້ເລີຍ. ໂອ້ ເປັນສະປອນເຊີ. ເພິ່ນສະປອນເຊີມາ. ໂອເຄ ເຂົ້າໃຈ ເຂົ້າໃຈ. ມາງ່າຍໄດ້ໄວ ມາສົ່ງຢູ່ສູງກ່ອນ. ມາງ່າຍ ພວກເພິ່ນໄປແຖວໂພນສົມບູນ ແຖວອັນນັ້ນ ໃກ້ບ້ານຂ້ອຍເບິດ. ຂ້ອຍຂີ່ຍົນມາເດ້ ລາວລອຍນ້ຳ. ເຈົ້າໄປທ່ຽວແຖວໂພນສົມບູນບໍ່? ໄປເຮືອນອ້າຍກ່ອນ ລາວໄປແຕ່ ເຈົ້າ ພວກເຈົ້າຢູ່ໃສ? ໃກ້ໆບ້ານຂ້ອຍແຫຼະ. ແຕ່ວ່າອ້າຍກີ້ ຄົນຫຼາຍບໍ່ຮູ້ດອກ ເວົ້າ ຂ້ອຍເວົ້ານະ. ຈອກ ເອົາບໍ່ນີ້ ຈອກຢູ່ໃສ? ເຈົ້າເຊື່ອຂ້ອຍບໍ່ອ້າຍກີ້? ເຈົ້າເຊື່ອຂ້ອຍບໍ່? ເຊື່ອ ເຊື່ອ ເຈົ້າເຊື່ອຂ້ອຍບໍ່? ແຕ່ວ່າພວກນີ້ນີ້ບໍ່ທັນໄດ້ມາຢາມບ້ານຈັກເທື່ອຕິ. ລວມກັນ ຍັງບໍ່ທັນໄປເທື່ອ. ຍັງບໍ່ໄປເທື່ອ. ຂ້ອຍຢາກໄປປີໜ້າ ເນາະ ເນາະ ໄປເມືອຫຼິ້ນ. ຜັດເອງກັບເກັບເອງ ຜັດເອງ. ຜູ້ໃດເປັນຜູ້ຜັດ? ຂ້ອຍ. ແມ່ນບໍ່? ເກັບກໍແມ່ນຂ້ອຍ. ໂອ້ ເຈົ້າກໍເກັ່ງປານນັ້ນພຸ້ນນະ. ໝາກໄມ້ກໍເກັບຈາກສວນນີ້ແຫຼະນີ້ເນາະ. ແມ່ນບໍ່ໂລນີ້? ໝາກໄມ້ເກັບເອົາຢູ່ສວນນີ້ຫວາ? ເດ້ ຢູ່ນີ້ ເກັບເອົາຢູ່ນີ້. ເຕັມໄປເລີຍ. ສົດໆເລີຍເນາະ. ແຊບເລີຍເນາະ. ສົດໆເລີຍ. ໂອ້ thank you thank you. ແຊບຢູ່ຫວາ? ໂອ້ ແຕ່ລາວເຮັດແຊບເວີຍ. ຂ້ອຍທຳມະດາຂ້ອຍພິກກີ້ຕ້ອງກິນນະ. ໂອ້ ແຕ່ລາວເຮັດແຊບ ລາວເຮັດແຊບ. ວ້າວ ວ້າວ ກິນແລ້ວ. ໄດ້ຍິນບໍ່ໂລນີ້? ລາວວ່າຄັນເວົ້າເລື່ອງຂອງກິນນີ້ລາວພິກກີ້ເດ້. ຫາກແຕ່ວ່າລາວວ່າເຈົ້າເຮັດແຊບ. ແຊບ ຜັກນີ້ເຮົາອ້າຍມັກກິນ. ຄົນງາມເດ້ ເຮັດແຊບ. ໂອ້ ເສດຖີເດ້ ຄົນງາມ ຕະຫຼອດເດ້. ແມ່ນບໍ່? ເອີ ຂ້ອຍກໍເບິ່ງນຳລາວ ລະຫວ່າງໃດກໍເບິ່ງນຳລາວ ເຂົາກໍບໍ່ຮູ້ເບິ່ງ. ໂອ້ ຢູທູບອັນນ່າ ບ້ານນອກເຈົ້ານີ້. ແມ່ນແຫຼະ. ໂອ້ ໄດ້ຍິນແຕ່ສຽງເຈົ້າເວົ້າເນາະ. ເອີ ຄົນບ້ານນອກ ເບິ່ງຢູ່ ເບິ່ງຂອງເຈົ້າຢູ່. ໂອ້ ອັນ ເຈົ້າມາແຕ່ໃສ? ມາແຕ່ເບ ເບເອເຣຍ. ເບເອເຣຍ. ໂອ້ ມານັ້ນນຳກັນຈັກຄົນນີ້ນະ? ອັນນີ້ລະ ແຟມິລີນະ. ແຟມິລີບໍ່? ເອີ ມາອັນນ່າ ເຮົາເປັນເຂີຍໃຫຍ່ ອັນພວກນີ້ເຂີຍນ້ອຍເບິດນີ້. ໂອ້ ເຮົາເປັນເຂີຍໃຫຍ່. ເອີ ເຂີຍນ້ອຍ. ອັນນີ້ນ້ອງໃພ້ ນ້ອງໃພ້. ໂອ້ ສາມີເພິ່ນຄົນນີ້ ເສື້ອສີຟ້າ. ເອີ ວ່າຄັນເຈົ້າໄດ້ເມືອເຈົ້າຊິຕິດ ຄົນມັນ ຍິນດີທີ່ຮູ້ຈັກ. ຍິນດີທີ່ຮູ້ຈັກຄືກັນ. ດີໃຈ ໄດ້ຍິນ ມີແຕ່ວ່າເຮົາເບິ່ງຢູທູບເຈົ້ານະ ແຕ່ວ່າມີແຕ່ວ່າຄົນບ້ານນອກບໍ່ເຄີຍເຫັນຈັກເທື່ອ. ມື້ນີ້ລະດີໃຈທີ່ເຫັນເຈົ້າເນາະ. ໂອ້ thank you thank you. ໄດ້ຍິນແຕ່ສຽງເຈົ້າເວົ້າ ແຕ່ວ່າກັບອັນນັ້ນກີ້ນີ້ ໄທບ້ານອ້າຍນີ້. ໂອ້ ໄທບ້ານທອງນີ້. ໄທບ້ານໂພນທອງ. ໂອ້ ໄທບ້ານດຽວກັນເລີຍ. ມາອາເມລິກາປີໃດ? ໂອ້ ມາຢູ່ນີ້ 50 ປີແລ້ວເດ້. 50 ປີແລ້ວ. ວ້າວ ມາຕັ້ງແຕ່ອ້າຍອາຍຸ 15 16 ປີ. ໂອ້ ອ້າຍມາໃຫຍ່ 15 16 ປີ. ເອີ ມາໃຫຍ່ຢູ່ນີ້. ອ້າຍກໍໄດ້ເມືອຢາມບ້ານເຮົາຢູ່ຕິ? ບໍ່ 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 ບໍ່ໄດ້ເມືອ. ບໍ່. 2028 ຊິເມືອຢູ່. 2028. ເອີ ຊິເມືອ. ຣີທາຍຫວາ? ອັນອ້າຍຣີທາຍແລ້ວດຽວນີ້. ຣີທາຍແລ້ວ. ເງິນຣີທາຍ. ໂອ້ ອ້າຍ ອາຍຸອ້າຍກໍ 64 ແລ້ວເດ້. 64. ເອີ 64. ໂອ້ ເປັນຫຍັງຄືວ່າ 2028 ຊິເມືອ? ໂອ້ ໂອເຄ ໂອເຄ ຂ້ອຍຮູ້ແລ້ວ ເຂົ້າໃຈ ຮູ້ແລ້ວ ເອີ ເຂົ້າໃຈລະ. ເອີ ເມືອຈັກເທື່ອ. ນະ 2028 ເນາະ ພວກເຮົາ. ມີນ້ອງມີນຸ່ງຢູ່ພຸ້ນ ມີພີ່ນ້ອງຫຼາຍຢູ່. ໂອ້ ພີ່ນ້ອງຫຼາຍຢູ່ ເຂົາກໍຢາກໃຫ້ເມືອຫາຢູ່ ແຕ່ວ່າ ເອີ ຕາ ເມືອຢູ່ ຢາກບ້ານມານີ້ ມາຢູ່ນີ້ ໂອ້ ສ່ຳວ່າເປັນຄົນເຂົາແລ້ວຢູ່ນີ້. ເຮົາຢູ່ບ້ານເຮົາກໍມີແຕ່ເທົ່າໃດ 15 16 ປີເນາະ ເຮົາຢູ່ບ້ານເຮົາ ບ້ານເກີດເມືອງນອນເຮົາ. 50 ປີເນາະ ຢູ່ອາເມລິກາ. ບໍ່ມີຫຍັງຝາກກັນໃຫ້ພີ່ນ້ອງຢູ່ລາວບໍ່? ກໍພຸ້ນລະ ມັນກໍ 2028 ຊິມາຫາ. ໂອເຄເນາະ. ມາຫາ ກໍເມືອແນ່ນອນ. ຄັນຢູ່ດີມີແຮງວ່າຊັ້ນຊະ ຕາມ ສຸຂະພາບເຮົາເນາະ ເຮົາກໍຢູ່ໄດ້ ຄືກັບມື້ນີ້ກໍຫ້ວຍ ຍັງຫາວຢູ່. ຍັງອີກປີປາຍ. ຍັງອີກປີປາຍກໍໄດ້ເມືອ. ແຕ່ວ່າບໍ່ມີເງິນ ຫຼືວ່າບໍ່ມີກໍໄດ້ເມືອລະ. ແມ່ນ. ມີເພື່ອພໍໄດ້ໃຊ້ໄປທ່ຽວໄປຫຍັງກໍໂອເຄ. ກໍບໍ່ເປັນຫຍັງ ບ້ານເຮົາ ບ້ານເຮົາ ການໃຊ້ຈ່າຍບໍ່ຕ້ອງການຫຼາຍ. ນີ້ເທື່ອແລກເລີຍນີ້ທີ່ອອກໃຫ້ເຈົ້າສຳພາດນີ້. ໂອ້ ບໍ່ເຄີຍຈັກເທື່ອເລີຍນີ້. ບໍ່ ເທື່ອແລກ. ກໍດີໃຈ ພີ່ນ້ອງມາສຳພາດເຮົາກໍດີໃຈ. ໂອເຄ. ບາງເທື່ອອາດຈະ ນ້ອງນຸ່ງຢູ່ເມືອງລາວອາດຈະເຫັນອ້າຍນະ ສຳພາດເນາະ. ກໍດີໃຈຄືກັນ. ຂອບໃຈຫຼາຍເດີ. ອ້າຍຊື່ຫຍັງເກາະ? ຊື່ສີຈັນ. ສີຈັນ. ແມ່ນໆໆ. ອ້າຍສີຈັນເນາະ. ແມ່ນ. ຈາກບ້ານໂພນທອງ. ຈາກໂພນທອງ ມາຢູ່ເມືອງ ມາຢູ່ອາເມລິການີ້ ທີແລກອະມາກໍຕົກກັນຊານໂຮເຊ. ຊານໂຮເຊ. ແລ້ວກໍຍ້າຍມາຊານຟຣານຊິສໂກ 83 ກໍກັບໄປເມຄືເກົ່າ ໄປເຮັດງານຢູ່. ໂອ້ ເຮັດງານຢູ່ 20 ກວ່າປີ. 20 ກວ່າປີ. 2004 ກັບມາຊານຟຣານຊິສໂກ ປັດຈຸບັນນີ້ຢູ່ເບ. ໂອເຄ. ເພາະວ່າໄດ້ໄປຕັ້ງພື້ນຖານຄອບຄົວຢູ່ນຳເມຍຢູ່ເບເດ. ແຕ່ວ່ານະ ແຕ່ວ່າກໍດີໃຈທີ່ເຮົາສຳພາດເນາະ. ໂອເຄ. ກໍຈະ ນ້ອງນຸ່ງກໍຈະໄດ້ເຫັນເນາະ ຄັນເຂົາເບິ່ງຢູທູບເຈົ້ານະ. ແມ່ນໆ. ຢູ່ເມືອງລາວເນາະ. ຂອບໃຈນ້ອງຫຼາຍ. ຂອບໃຈອ້າຍຫຼາຍໆຄືກັນ. ໂອເຄ. ຂໍໃຫ້ຢູ່ດີມີແຮງເນາະ. ຂອບໃຈ ຂອບໃຈ. ອີກປີປາຍເມືອຢາມບ້ານເຮົາ. ຍັງປີປາຍເມືອ ແຕ່ວ່າມີຫຼືບໍ່ມີເງິນນີ້ກໍເມືອລະຕອນນັ້ນ. ແມ່ນໆ ແມ່ນ. ຂ້ອຍເມືອຕະຫຼອດ ຂ້ອຍກໍບໍ່ໄດ້ມີຫຼາຍດອກ ມີພໍໃຊ້ຈ່າຍ. ພໍໄດ້ໃຊ້ຈ່າຍເນາະ. ແມ່ນ ແມ່ນ ເພາະວ່າບ້ານເຮົາແບບເພິ່ນເວົ້າລະ ເຮົາບໍ່ຕ້ອງການເງິນຫຼາຍ. ແຕ່ເຮົາໄປກະໃຊ້ຈ່າຍພໍພຽງເນາະ. ແມ່ນ ແມ່ນ ເຮົາບໍ່ຟຸມເຟືອຍ. ແມ່ນໆ. ໂອເຄ ກໍດີ ຂອບໃຈເນາະ. ໂອເຄ thank you thank you. ມື້ນີ້ພວກເຮົາກໍໄດ້ພາກັນອອກມາສວນໝາກໄມ້ທີ່ເມືອງເຟຣສໂນ ລັດຄາລິຟໍເນຍ ກໍຊິເປັນສວນຂອງຄົນລາວ ປູກຫຼາຍສິ່ງຫຼາຍຢ່າງ. ເຮົາກໍບໍ່ໄດ້ຖ່າຍໝາກໄມ້ຊ້ຳມື້ນີ້ນະ ໄດ້ຖ່າຍແຕ່ຄົນ. ແມ່ນເນາະ ມ່ວນຊື່ນມ່ວນນີ້ ມ່ວນກັນ ເພິ່ນພາກັນຊຸມແຊວມ່ວນຊື່ນ. ອັນນີ້ລະເນາະ ຄົນລາວເຮົາໃນເມືອງເຟຣສໂນ ບໍ່ວ່າແຕ່ເຟຣສໂນ ເພາະວ່າເພິ່ນກໍມາແຕ່ຫຼາຍເມືອງເດ້. ແມ່ນ ມາຈາກຫຼາຍບ່ອນ ເບເອເຣຍ. ອ້າຍໃຫຍ່ກໍມາຈາກຟຣີມອນ ເພິ່ນກໍມາແຕ່ເບເອເຣຍ ໂອກແລນແດ່ເນາະ. ແມ່ນໃຜໄປເສບ ມານຳກັນຫຼາຍຄົນ. ຫາຍໄປ ຫາຍໄປ. ດຽວນີ້ເພິ່ນກໍຊິໄດ້ພາກັນເດີນທາງໄປຕໍ່ລະ. ເຈີກັນຢູ່ສວນດອກບົວເດີ. ໂອເຄ ໂອເຄ. ໂອ້ ເບິ່ງລົດເພິ່ນງາມເນາະ ອ້າຍໃຫຍ່. ຢາກໄດ້ໄປຂີ່ຢູ່ອັນນ່າເມືອງລາວເດ້ນີ້ເນາະ ຕາໂຄມາພຸ້ນນະ ລາວ USA ອີກ. ໂອ້ ຢາກໄດ້ໄປຂີ່ຢູ່ເມືອງລາວເດ້ລົດນີ້ ເນາະ. ໄປຂີ່ຢູ່ທົ່ງນາເນາະ. ເຫັນບໍ່ ຢູ່ລາວເຮົານະ ເຮົາບໍ່ເຄີຍມີລົດ ແຕ່ມາອາເມລິກາເຮົາມີລົດເດ້ ເຮົາກໍພູມໃຈແດ່ ເພາະວ່າເຮົາມາບໍ່ມີຫຍັງນະ ມາອາເມລິກາແບບວ່າພໍ່ແມ່ພາມາ ພາເຂົາມາ ແລ້ວກໍຮຽນແບບວ່າ you gotta adapt the society. Yeah. ແບບຮຽນ ໂອເຄ ແບບວ່າ ເຮົາກໍບໍ່ຮູ້ຫຍັງດອກເນາະ ຍັງນ້ອຍ. ຍັງນ້ອຍ. ພໍ່ແມ່ພາໄປໃສກໍໄປ. ພາໄປໃສກໍໄປ. ເຮົາບໍ່ຮູ້ນະ ເຮົາມາຕົກໄທ ບໍ່ຮູ້ເລີຍວ່າເຮົາມາຢູ່ໄທ. Yeah. ກໍໂຊກດີຫຼາຍ ເພິ່ນພາມາອາເມລິກາ. ແມ່ນແທ້. Yeah. Yeah. ເພາະວ່າພໍ່ແມ່ເຮົາກໍເສຍໄປແລ້ວເດ້ ເພິ່ນເສຍໄປລະ ເພິ່ນເສຍໄປລະ. ເຮົາກໍພູມໃຈທີ່ວ່າເຮົາມາຕົກຢູ່ອາເມລິກາ. ແຕ່ເຮົາກໍບໍ່ລືມດອກບ້ານເກີດເມືອງນອນເຮົາ. ສຳຄັນຄືພາສາ ພາສາລາວເຮົາ. ແມ່ນໆ. ໄປ. ເພິ່ນກໍຊິໄດ້ພາກັນອອກລະມື້ນີ້. ອັນນີ້ເຮົາກໍຊິໄດ້ຂໍຈົບຄລິບໄວ້ສ່ຳນີ້ເນາະ. ເຮົາກະບໍ່ມີຫຍັງຫຼາຍ ວິດີໂອນີ້ກະຖ່າຍໃຫ້ພີ່ນ້ອງໄດ້ເບິ່ງ ຄົນລາວເຮົາມາຊຸມແຊວກັນ ມາອັນນ່າ ມາເວົ້າມາລົມນຳກັນເນາະ ຢູ່ໄຮ່ຢູ່ສວນ. ເຫັນແບບນີ້ກະຄຶດຮອດບ້ານ. ເວົ້າມາຈາຊຸມກັນ ກິນເຂົ້າສາມັກຄີກັນ ມ່ວນຊື່ນ ເຕັ້ນຫຼອກເຕັ້ນລຳ ຕາມພາສາພີ່ນ້ອງຄົນລາວເຮົານີ້ແຫຼະ. ນະ ກະຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.